ມາແລ້ວບໍ່? ອໍ ບໍ່ຮູ້ເນາະ. ເອົາເດ້ ເອົາລົດມາເອົາແຫຼະ ໄປ. ເຂົ້າປຸ້ນນະ. ປໍ ມີກະສອບບໍ່? ອັນນີ້ໂຕອີຫຍັງນີ້? ອັນນີ້ກະໝູ ໝູ. ແລ້ວກະເງິນອ້າຍໃຫ້ຫາ ພໍດີໄດ້ແຕ່ 6 ໂລ ພໍດີເລີຍ. ຄັນຖ້າວ່າຊິຊື້ຕື່ມອີກໂລໜຶ່ງເປັນ 7 ໂລແລ້ວໄດ້. ເອົາ ແຕ່ຄືບໍ່ເອົາມາ ມັນ ເຮົາເອົາມາຢູ່ 2-3 ໂລ ເຮົາເອົາມາໄວ້ໃສ່ເຝີ ແລ້ວຊິເອົາຕື່ມອີກໂລໜຶ່ງກໍຕ້ອງໄດ້ຈ່າຍເງິນ. ຈ່າຍເພີ່ມໄປ. ມັນຖືກໂລເທົ່າໃດ? ແມ່ນຫຍັງ? ໂລ 120,000. ໂລ 120,000. ແລ້ວເພິ່ນຫຼຸດໃຫ້. ອໍ ໂອເຄ ແລ້ວກະປານິນນີ້ 5 ໂລເນາະ. ປານິນ 5 ໂລ. ເທົ່າໃດປານິນ? ປານິນນັ້ນເພິ່ນໄລ່ໃຫ້ນະ ໂລ 70. ໂອເຄ. ແລ້ວກະອັນນັ້ນ ແລ້ວກະຄັນຖ້າໂຕອັນນັ້ນນະ ໂຕແບບວ່າໂຕໂລ ໂຕໃຫຍ່ໆນັ້ນ ເພິ່ນຂາຍໂລ 80 ແລ້ວເພິ່ນຫຼຸດໃຫ້. ອັນນີ້ເປັນໂຕກາງ. ອໍ ນີ້ ອັນນີ້ໂລໜຶ່ງເນາະ. ນີ້ພີ່ນ້ອງເອີຍ ເຂົ້າປຸ້ນ ອັນນີ້ແມ່ນບໍ່ນີ້? ທັງຜັກທັງຫຍ້າເນາະ. ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ຕັດພາບມາ ນີ້ ຖົງລະໂລເນາະ. 7 ພໍດີ. 7 ໂລ ນີ້ ປາເນາະ. ອັນນີ້ນະ ເອົາເຮັດໝ້ຽງເຂົ້າປຸ້ນນີ້. ໝ້ຽງເຂົ້າປຸ້ນເດີ. ບາງເທື່ອກໍເຮັດໝ້ຽງເຂົ້າປຸ້ນເບິດ ແລ້ວກໍອັນນີ້ເອົາຂົ້ວ. ເຮົາຈັດໃຫ້. ອັນນີ້ຜັກລາບຜັກກ້ອຍເດີ. ຜັກລາບຜັກກ້ອຍ ມີຄົບເບິດເລີຍພີ່ນ້ອງເອີຍເນາະ. ກະທີ່ໃຫ້ມາເອົາກາງຄືນນີ້ກະ ເພາະວ່າຈຸເຈົ້າຕ້ອງເຮັດແຕ່ເດິກເນາະ ຈັດການໄວ້ຕອນເຊົ້າກະ ອັນນ່າ ຄື ປານີ້ຕ້ອງມື້ນີ້ຂົ້ວກ່ອນ. ຂົ້ວ ຂົ້ວແລ້ວກໍຕົ້ມໃສ່ ຕົ້ມນະໄວ້ ຕົ້ມໃສ່ໝາກເຜັດໃສ່ຫຍັງໄວ້. ຂອບໃຈເດີແມ່ຕູ້ ຢູ່ດີມີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຫາເງິນຫາຄຳໃຫ້ລ່ຳໃຫ້ລວຍ ໃຫ້ຂຶ້ນໃຫ້ເງິນ ມີຄວາມສຸກ ມີຄວາມຈະເລີນເດີແມ່ຕູ້ ສາທຸ ຊ່ອຍລູກຊ່ອຍເຕົ້າ ສາທຸ ອາຍຸໝັ້ນຂວັນຍືນ ໝັ້ນຂວັນຍືນແມ່ຕູ້ ໂດຍ ຄວາມເຈັບຢ່າໄດ້ເນາະ ຄວາມໄຂ້ຢ່າມີ ພີ່ນ້ອງເອີຍ ຂໍໃຫ້ເພິ່ນລ່ຳໆລວຍໆເນາະ ໂດຍ ຂໍໃຫ້ເພິ່ນໃຫ້ຢູ່ດີມີແຮງ ອາຍຸໝັ້ນຍືນນີ້ແຫຼະ ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ມື້ນີ້ກະເປັນມື້ກະກຽມເນາະ ຂຶ້ນເຮືອນໃໝ່ສາວລີເນາະ ພີ່ນ້ອງເອີຍເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງຢູທູບບ່າວລາວ ຍາມຄ່ຳໆ ພີ່ນ້ອງເອີຍເນາະ. ທາງສາວລີເພິ່ນກະອອກມາກັບທາງອັນນ້ອງນາຍບ້ານເນາະ. ສະບາຍດີສາວລີເນາະ. ແລ້ວກະອັນນ່າ ຊິໃຫ້ເອົາອັນນັ້ນເດີ ຊິໃຫ້ເຈົ້າມາເອົາເຂົ້າປຸ້ນເດີ ເພາະວ່າທາງວາລະສັ່ງໄວ້ແລ້ວ ແລ້ວກະທັງຊີ້ນທັງອັນປານິນເດີ. ອັນນີ້ກະເປັນງົບປະມານຂອງທາງອັນແມ່ຕູ້ USA ຊື້ຊີ້ນເດີ ຊື້ຊີ້ນໃຫ້ເຈົ້າ ແລ້ວກະອັນນ່າ ເຂົ້າປຸ້ນເດີ ກະເປັນງົບຂອງທາງແມ່ຕູ້ນົງເດີ. ວາລະກະຊິອັນນ່າ ຈ່າຍເພິ່ນຈັກໜ່ອຍເນາະ ເພາະວ່າລົດເພິ່ນບໍ່ທັນມານີ້ ຕອນນີ້ເຮົາກໍຢູ່ໃນຄິວລົດເນາະນີ້ ນັ່ງຖ້າຢູ່ນີ້ເນາະ. ແຕ່ເພິ່ນບອກວ່າຍັງອີກປະມານຈັກຊົ່ວໂມງໜຶ່ງພຸ້ນແຫຼະເນາະ ຢ້ານມັນຄ່ຳກ່ອນເນາະ. ໄປ ເຮົາໄປຊື້ອັນນ່າຖ້າໄປ ດຽວພີ່ນ້ອງເອີຍ ອັນນ່າ ຊິຊື້ເອົາສາຄູແດ່ເນາະ ສອງຖົງເນາະ. ໄປເຮັດນ້ຳຫວານມັນຍັງບໍ່ພໍສອງຖົງເນາະ. ໂດຍ ພີ່ນ້ອງເອີຍ ດຽວ ນີ້ພີ່ນ້ອງເອີຍ ອັນນີ້ຫາເປັນບານພັບເດີ ບານພັບປະຕູອັນໂຕກັນໝາຫາ ອັນນ່າ ໃຫ້ເພິ່ນເຮັດໃຫ້ເດີ ໃຫ້ທາງນາຍບ້ານເຮັດໃຫ້ກັນເດີ. ໂອເຄ ເວລາຊື້ອັນນີ້ 50 ພັນເນາະ ເອົາເງິນນັ້ນທາງແມ່ຕູ້ນົງຫັ້ນແຫຼະເດີ. ໄປຊື້ເອົາເຄື່ອງຂອງອີກພີ່ນ້ອງເອີຍ. ພີ່ນ້ອງເອີຍ ຮອດຮ້ານຄ້າແລ້ວ ໄປ ເຂົ້າໄປເອົາຂອງເລີຍ. ເພິ່ນວ່າມັນຍັງບໍ່ພໍນີ້ ສາຄູ ເອົາສອງຖົງ. ແຕ່ວ່າຖ້າລົດໂດຍສານມາເດີ. ໂດຍ ພີ່ນ້ອງເອີຍ ບໍ່ພໍຫຍັງກໍບອກເດີ. ພໍບໍ່? ເອົາສີຂຽວ ເອົາສີຂຽວເບິດນະ. ເພາະເວລາຊື້ຕອນແລກກໍເອົາສີຂຽວໄປ. ສາມຖົງ. ໂອເຄ ເອົາ 45 ເນາະ. ເຂົ້າປຸ້ນກໍບັກຫຼາຍໜຶ່ງເນາະ. ໂດຍ. ເວລາຊື້ໄປລະເຄື່ອງຂອງ ອັນນ່າ ທາງອັນ ໂດຍ ເອົາ ພີ່ນ້ອງເອີຍ ນີ້ເງິນທອນ ແລ້ວກະໃຫ້ເພິ່ນເຮັດແຊບໆເດີ. ໂດຍ. ໄດ້ຍິນບໍ່? ທາງວາລາກະຊິໄດ້ເຂົ້າໄປອັນ ຕິດຕາມເບິ່ງທາງມື້ອື່ນ ພີ່ນ້ອງເອີຍເນາະ. ຕາຂ້ອຍບໍ່ຕິ. ຫຶ? ນ້ຳເອົາບໍ່? ຫຶ? ເອົາຈັກສອງແພັກເນາະ. ໄປເອົາຊະ ໄປເລືອກເອົາ ນ້ຳສົ້ມນ້ຳຫວານກໍໄດ້ ເອົາຈັກສອງແພັກ. ບໍ່ເບິ່ງ ຊິໃຫ້ເອົາຈັກ ວ່າແລ້ວກໍໄປເບິ່ງ ໄປເລືອກເອົາໄປ ເອົາຈັກສາມສີ່ແພັກກໍໄດ້ ເອົາເນາະ. ເອົາຕົວຂວດໃຫຍ່ຫຼືຂວດນ້ອຍ? ເອົາຕົວທຳມະດາ ຫຼືຊິເອົາຕົວໃຫຍ່? ເອົາໃຫຍ່ກໍໄດ້. ເອົານ້ອຍເນາະ. ນີ້ນ້ຳແດງນີ້ກໍເອົາບໍ່? ເອົາບໍ່? ບໍ່ດອກຕົວນີ້. ເອົາອີກອັນນີ້ ເອົາຈັກສີ່ແພັກກໍໄດ້ ເອົາ. ອັນນັ້ນແຫຼະ ເອົາໄປໃສ່ຜັກ ເອົາໄປໃສ່ອັນນັ້ນເດີ ພາຂວັນເຈົ້າເດີ. ແມ່ນ ຊິໃສ່ ເອົາໄວ້ ເອົາຂະໜົມນຳແດ່. ຢຽບໂລດ ຢາກໄດ້ຫຍັງຫຍິບເອົາເລີຍ. ໃຫ້ເພິ່ນໃສ່ກ່ອງໃຫ້. ເອົາອີກ ເອົາອີກກໍພໍບໍ່ ຫຼືວ່າຊິເອົາອີກ? ຂ້ອຍເອົາຢູ່ບ້ານນີ້ສອງແພັກ. ສອງແພັກ. ແພັກໂຕໃຫຍ່ກໍແພັກດຽວ ໂຕນ້ອຍແພັກດຽວ. ຍັງບໍ່ທັນໄດ້ຈ່າຍເງິນເນາະ. ບໍ່. ໂອເຄ ສະນັ້ນຊິໄປເອົາເງິນໃຫ້ໄປຈ່າຍ ເທົ່າໃດທັງເບິດຫັ້ນນະ? 200,000 ແພັກລະແສນ. ແພັກລະແສນ. ໂດຍ. ໂອເຄ ອັນນີ້ກໍບໍ່ຮູ້ວ່າເທົ່າໃດ ໄປຈ່າຍເລີຍໄປ. ເອົາມາຄືກັນ. ມາ ໄປເລີຍ. ຂະໜົມ ໃຜຢາກໄດ້ຂະໜົມກໍເອົາເລີຍ ເອົາ. ໃຫ້ເພິ່ນເລືອກເອົາເອງພີ່ນ້ອງ. ເລືອກເອົາໂລດ. ນີ້ກໍເປັນແບບນີ້ ນີ້ ເປັນໃຫ້ ນີ້ ແບບນີ້ ນີ້ ເຫັນບໍ່ນີ້? ເອົາໄປໃສ່ພາຂວັນນະ. ເອົາໄປ ຢາກໄດ້ຫຍັງອີກ? ເບິດແລ້ວບໍ່ບາດນີ້? ພໍລະ. ພໍເນາະ. ເອົາ ໂອເຄ ບາດນີ້ໄປຈ່າຍເງິນເພິ່ນ. ລວມໝົດໃສ່ 29,000 ນະ. 129,000. ແມ່ນ. 129,000 ພີ່ນ້ອງເອີຍ. ແລ້ວກໍມີອັນນັ້ນບໍ່ ສອງແພັກ ນ້ຳຢູ່ເຮືອນເນາະ. ສອງແພັກ. 200,000 ພໍດີເລີຍແມ່ນບໍ່? ໂດຍ. ເອົາ ນັບເອົາ ຢຸດນີ້ ນີ້ ໜຶ່ງ ນີ້ ໂອເຄ ອັນນີ້ເອົາໄປໃຊ້ຄ່ານ້ຳເຂົາເດີ ສອງແພັກ. ແລ້ວບາດນີ້ ອັນນີ້ວ່າລະຊິຈ່າຍຄ່າອັນເຂົ້າປຸ້ນ ແລ້ວກະຄ່າອັນປານຳ ປານິນເດີ. ໂດຍ. ໂອເຄ ເພາະຕອນວາລະຊື້ອອກໄປນະ ມັນກໍເບິດຢູ່ປະມານນັ້ນ 600,000 ກວ່າແຫຼະພີ່ນ້ອງເອີຍເນາະ. ລົງລົດອີກບາດນີ້ພີ່ນ້ອງເອີຍ ບາດນີ້ງົງເລີຍ. ເອົ້າ ໂອເຄພີ່ນ້ອງເອີຍ ຄືວ່າອັນນັ້ນເດີ ຖ້າລົດໂດຍສານມາເດີ. ໂດຍ. ຈັກໜ້ອຍເພິ່ນມາ ເພິ່ນຊິໂທບອກວາລະດອກເນາະ ແຕ່ຕ້ອງຄ່ຳ ລໍອີກເປັນຊົ່ວໂມງພຸ້ນໃດ ຊົ່ວໂມງໜຶ່ງເພິ່ນຈັ່ງຊິມາຮອດພີ້ເດີ. ອ້າວ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຕອນລົດມາເລີຍເນາະ. ລະຫວ່າງການລໍລົດເນາະພີ່ນ້ອງເນາະ ທາງວາລະກໍໄປຖາມທາງລູກຊາຍເພິ່ນ ເພິ່ນວ່າເພິ່ນກຳລັງຊິມາຮອດ ໃຫ້ໄປຖ້າຢູ່ເຮືອນ. ໄປ ໄປຖ້າຢູ່ເຮືອນເພິ່ນ. ໄປທາງໃດແຫຼະ? ນ້ອງນາຍບ້ານ ເພິ່ນໄປເຕີມນ້ຳມັນນະ. ໄປຖ້າຢູ່ເຮືອນເພິ່ນກໍໄດ້ເນາະ. ໃຊ້ລົດໄປຜູ້ກໍໄດ້ ໄປ ເຈົ້າເພິ່ນມາແຫຼະ. ໄປເບິ່ງຢູ່ເຮືອນກ່ອນພີ່ນ້ອງເອີຍ. ບໍ່ ໄປເອົານຳກັນພຸ້ນແຫຼະ ເຄື່ອງຂອງ. ໄປເຮືອນເພິ່ນພຸ້ນ. ເຮືອນເຈົ້າຂອງລົດໂດຍສານຫະ ໄປ ໄປພຸ້ນ ໄປນຳກັນເລີຍ. ເພິ່ນຊິປະໄວ້ນີ້ນະ ພໍດີເລີຍ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ຊື້ຂະໜາດເນາະ ຊິໄປເອົາຂອງຫຍັງຊິປະໄວ້ ເພາະວ່າມັນຄ່ຳມັນມືດ ພີ່ນ້ອງເອີຍ ອັນນ່າ ວາລາກໍບໍ່ກ້າເດີນທາງໄປຄົນດຽວ ກໍເລີຍໃຫ້ເພິ່ນເອົາອອກມາເອົາເນາະ ແລ້ວກະ ເພາະວ່າຊຸມເພິ່ນກໍຊິເຮັດທ່ຽງຄືນແມ່ນບໍ່? ຊິພາກັນເຮັດ ກໍເລີຍໃຫ້ມາເອົາເລີຍເນາະ ເພາະວ່າຖ້າໄປຕອນເຊົ້າມັນຊິບໍ່ທັນເນາະ. ເອົາ ໂອເຄຊະ ເຮົາໄປເຮືອນເພິ່ນ ເຜື່ອເພິ່ນມາຢູ່ເຮືອນ ໄປ ໄປເບິ່ງຢູ່ເຮືອນເລີຍ ໄປ. ໂອເຄ ພີ່ນ້ອງ ໄປພໍ້ເພິ່ນຢູ່ເຮືອນເນາະ. ພີ່ນ້ອງເອີຍ ທາງວາລາກໍເດີນທາງມາຮອດ ອັນນ່າ ເຮືອນເຈົ້າຂອງລົດໂດຍສານແລ້ວ ພີ່ນ້ອງເອີຍ. ໂຫ ມາແລ້ວບໍ່? ອໍ ບໍ່ຮູ້ເນາະ. ເອົາເດ້ ເອົາລົດມາເອົາແຫຼະ ໄປ. ເຂົ້າປຸ້ນນະ. ປໍ ມີກະສອບບໍ່? ອັນນີ້ໂຕມີຫຍັງອັນນີ້? ອັນນີ້ກະໝູ ໝູ ແລ້ວກະເງິນອ້າຍໃຫ້ຫາ ພໍດີໄດ້ແຕ່ 6 ໂລ ພໍດີເລີຍ. ຄັນຖ້າວ່າຊິຊື້ຕື່ມອີກໂລໜຶ່ງເປັນ 7 ໂລລະໄດ້. ເອົາ ແຕ່ຄືບໍ່ເອົາມາ ມັນ ເຮົາເອົາມາຢູ່ 2-3 ໂລ ເຮົາເອົາມາໄວ້ໃສ່ເຜີ ແລ້ວຊິເອົາຕື່ມອີກໂລໜຶ່ງກໍຕ້ອງໄດ້ຈ່າຍເງິນ. ຈ່າຍເພີ່ມໄປ. ມັນຖືກໂລເທົ່າໃດ? ແມ່ນຫຍັງ? ໂລ 120,000. ໂລ 120,000. ແລ້ວເພິ່ນຫຼຸດໃຫ້. ອໍ ໂອເຄ ແລ້ວກະປານິນນີ້ 5 ໂລເນາະ. ປານິນ 5 ໂລ. ເທົ່າໃດປານິນ? ປານິນນັ້ນເພິ່ນໄລ່ໃຫ້ນະ ໂລ 70. ໂອເຄ ແລ້ວກະອັນນັ້ນ ແລ້ວກະຄັນຖ້າໂຕອັນນັ້ນນະ ໂຕແບບວ່າໂຕໂລ ໂຕໃຫຍ່ໆນັ້ນ ເພິ່ນຂາຍໂລ 80 ແລ້ວເພິ່ນຫຼຸດໃຫ້. ອັນນີ້ເປັນໂຕກາງ. ອໍ ນີ້ພີ່ນ້ອງເອີຍ ບໍ່ແມ່ນປານິນຕາຍເດ້ ປານິນສົດໆ. ອັນນີ້ ປານິນສົດໆ ແຂງມາເລີຍ. ອັນນີ້ເນື້ອໝູເນາະ. ເນື້ອໝູ ອັນນີ້ ໂອເຄ ເພິ່ນເຮັດເປັນຖົງ ເປັນຖົງໃຫ້ ຖົງລະໂລເລີຍ. ອໍ ເພິ່ນກໍໃສ່ກ່ອງໃຫ້ຮຽບຮ້ອຍເນາະ. ກ່ອງຕິດຮຽບຮ້ອຍ. ອໍ ແລ້ວເອົາຕື່ມອີກບໍ່ໂລໜຶ່ງ ແລ້ວກໍຈ່າຍເງິນ. ໂອເຄ ເອົາມາອີກໂລໜຶ່ງ ແລ້ວກໍຊິຈ່າຍເງິນຄ່າປານຳເດີ. ພີ່ນ້ອງເອີຍ ອັນນີ້ໂລໜຶ່ງເນາະ. ນີ້ພີ່ນ້ອງເອີຍ ເຂົ້າປຸ້ນ ອັນນີ້ແມ່ນບໍ່ນີ້? ທັງຜັກທັງຫຍ້າເນາະ. ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ຕັດພາບມາ ນີ້ ຖົງລະໂລເນາະ. 7 ພໍດີ. 7 ໂລ ນີ້ ປາເນາະ ປານີ້ໂລລະ ອັນນະ 70 ເນາະ. 5 ໂລ 75 450,000 ເທົ່າໃດແມ່ນນະ? 450,000 ແລ້ວກໍໝູເທົ່ານັ້ນແຫຼະ. ໝູ 120,000 ໝູແສນ ແລ້ວຜັກນະພໍບໍ່ສ່ຳນະ? ພໍແຫຼະ ຜັກເນາະ ຜັກພໍເບິດແຫຼະ. ແລ້ວກໍເອົາເມືອ ແຕ່ວ່າຄ່າລົດເຮົາໃຫ້ໄປ 100,000 100,000 ໃຫ້ໄດ້ເດ້ມື້ເຊົ້າ ເນາະ. ຂອບໃຈເດີ. ໂອເຄ ເອົາແຕ່ສ່ຳນັ້ນແຫຼະ. ໂອ້ ຂອບຄຸນ ຂອບຄຸນຫຼາຍໆ ມື້ໜ້າຈັ່ງຊິໃຊ້ບໍລິການໃໝ່ອີກທີເນາະ. ແລ້ວກໍຈ່າຍແຕ່ຄ່າປາກັບໝູໂລໜຶ່ງ. ອັນນ່າ ເທົ່າໃດແສນ ມັນຖືກຢູ່ 450,000 ກັບບວກໃສ່ກັບ 120,000 120,000 ເປັນ 500,000 570,000 ເນາະ. 570,000 ກັບ 120,000 ໂລ ບໍ່ ອັນນ່າ 450,000 ກັບອັນ 120,000 ເປັນ 570,000 ເນາະ. 570,000 ເປັນ 570,000 ໂອເຄ ເອົາເມືອທັງແກັດອັນນີ້ເລີຍ ຄັນບໍ່ມີຕູ້ເຢັນນະ. ເອົາເມືອທັງແກັດໂຕນີ້ເລີຍ ແລ້ວກໍພໍດີມື້ອື່ນກໍຈັ່ງເຮັດກໍໄດ້. ໂດຍ ແຂງຫຼາຍແລ້ວ ເນາະ ພີ່ນ້ອງເອີຍ. ປານີ້ຕ້ອງໄດ້ເຮັດນ້ຳເຂົ້າປຸ້ນມື້ແລງແມ່ນບໍ່? ໂດຍ ນ້ຳເຂົ້າປຸ້ນມື້ແລງເລີຍ ພໍດີຄົວເລີຍມື້ແລງນີ້. ແມ່ນແຫຼະເນາະ ພີ່ນ້ອງເອີຍ. ໝູມື້ເຊົ້ານີ້ວາລາກໍໃຫ້ໄປອັນ 700,000 ເນາະ. 700,000 ແຕ່ວ່າໄດ້ແຕ່ 6 ໂລ. ໂອເຄ ແລ້ວກໍມື້ນີ້ເພີ່ມໄດ້ມາອີກໂລໜຶ່ງ ພໍດີ 120,000 ພໍດີເປັນອັນນ່າ 820,000 ເນາະ. 820,000 ສະເພາະໝູ ແລ້ວກໍ ປາ ປາ 450,000 ແລ້ວກໍເບິດເທົ່ານັ້ນ. ເບິດເທົ່ານີ້ເລີຍເນາະ. ໂອເຄ ເຂົ້າປຸ້ນກະຈ່າຍແລ້ວ ຈ່າຍເບິດແລ້ວເນາະ ພີ່ນ້ອງເນາະ. ຜັກໝີ່ສີສົ້ມກະຈ່າຍເບິດແລ້ວ. ໂອເຄ ກໍມີແຕ່ມາເອົາເລີຍບາດນີ້ເນາະ. ເອົາເລີຍ. ຂອບໃຈເດີ. ຂອບໃຈທັງເຈົ້າທັງຂ້ອຍຫັ້ນແຫຼະ. ໂດຍ ຄ່າລົດກໍໃຫ້ໄດ້ເດ້ 100,000. ແມ່ນ ໂອ້ຍ ໂດຍ ໂດຍ. ນີ້ພີ່ນ້ອງ 30 ໂລເຂົ້າປຸ້ນນະ. ມັນຊິໃຊ້ຄົນກິນເທົ່າໃດອັນນີ້? ຈັບ ມີແຕ່ຈັບໃຫຍ່ໆ. ຄື 30 ໂລເພິ່ນເລົ່າຄົນແຄ່ອັນນ່າ 40 ເຮືອນໜຶ່ງ ເຫຼືອກິນ ເຫຼືອກິນເຫຼືອຢາກ ເຫຼືອກິນເຫຼືອຢາກ. ຂົ້ວໝູນີ້ຫັ້ນເດ້. ຂົ້ວໝູອີ່ຫຍັງອີກແດ່? ຂົ້ວໝູນີ້ຫັ້ນເດ້. ນ້ຳຫວານແດ່ພີ່ນ້ອງເອີຍ. ຫວານແດ່ ໝູກໍບັກຫຼາຍ ໝູກໍບັກຫຼາຍນີ້ ລາບແດ່ ຂົ້ວແດ່. ລາບພ້ອມເດີ. ເຮັດລາບເດີ ໝູເດີ ເຮັດລາບເດີ. ເຮັດລາບແລ້ວກໍຂົ້ວແດ່. ຂົ້ວນຳແດ່ ຂົ້ວໃສ່ກະຫຼ່ຳນີ້. ຜັກກໍຍັງມີເບິດ ອັນນີ້ກໍເຮັດເຫຍື່ອເຂົ້າປຸ້ນນຳແດ່ນີ້. ອັນນີ້ນະ ເອົາເຮັດໝ້ຽງເຂົ້າປຸ້ນນີ້. ເຫຍື່ອເຂົ້າປຸ້ນເດີ. ບາງເທື່ອກໍເຮັດໝ້ຽງເຂົ້າປຸ້ນເບິດ ແລ້ວກໍອັນນີ້ ເອົາຂົ້ວ ເຂົາຈັດໃຫ້. ອັນນີ້ຜັກລາບຜັກກ້ອຍເດີ ຜັກລາບຜັກກ້ອຍ. ມີຄົບເບິດເລີຍພີ່ນ້ອງເອີຍເນາະ. ກະທີ່ໃຫ້ມາເອົາກາງຄືນນີ້ກະເພາະວ່າ ຊຸມເຈົ້າຕ້ອງເຮັດແຕ່ເດິກເນາະ ຈັດການໄວ້ຕອນເຊົ້າກະ ອັນນ່າ ຄື ປານີ້ຕ້ອງມື້ນີ້ຂົ້ວກ່ອນ. ຂົ້ວ ຂົ້ວແລ້ວກໍຕົ້ມໃສ່ ຕົ້ມນະໄວ້ ຕົ້ມໃສ່ໝາກເຜັດໃສ່ຫຍັງໄວ້. ຄັນມີ ຊຸມເຈົ້າກໍມີຕູ້ບໍ່? ມີ. ຄັນຊຸມເຈົ້າມີຕູ້ເຢັນແຫຼະ ຊຸມເຈົ້າເສຍຂີ້ ເສຍຕົ້ມ ຕົ້ມແລ້ວແຫຼະ ຊຸມເຈົ້າເອົາໝາກເຜັດອອກມາແລ້ວເອົາມາຕຳ ຕຳແລ້ວລະເອົາໄປເຂົ້າຕູ້ໄວ້ ໝາກເຜັດນະກະ ແລ້ວກໍປານີ້ ໂດຍ ເອົາແຕ່ເນື້ອມັນ ແລ້ວກໍເຂົ້າຕູ້ໄວ້ ແລ້ວກໍຕື່ນມາ ເຮົາກໍມີແຕ່ຂົ້ວໃສ່ກະທິ ແລ້ວກໍລົງນ້ຳມັນນັ້ນເລີຍ. ໂອເຄ ມັນຈະງ່າຍ. ຕົວເຮັດນ້ຳເຂົ້າປຸ້ນນັ້ນ ເສຍເລີຍ ປານີ້ກໍເອົາໄປໃສ່ຕູ້ໄວ້. ແລ້ວໝາກເຜັດນະກໍໃສ່ຕູ້ໄວ້. ແລ້ວເຮົາກໍມາຂົ້ວໃສ່ກະທິ ແລ້ວກໍເອົາໄປໂຕນລົງນ້ຳນັ້ນເລີຍ. ມັນຈະງ່າຍ ຈັ່ງທັນຄົນກິນ ເຮົາຊິໄປເຮັດມື້ອື່ນມັນບໍ່ທັນ ບໍ່ທັນເນາະ. ເຮົາກໍອະທິບາຍໃຫ້ ແຕ່ເຮົາເຮັດງານກໍເຮັດແນວນີ້. ແມ່ນໆ ເຮັດແຕ່ຕອນແລກນີ້. ໂດຍ ເອົາ ປະລາຊິຈ່າຍເງິນກ່ອນເດີ ບັດນີ້ເດີ. ພີ່ນ້ອງເອີຍ ອັນນີ້ກະໃນສ່ວນຂອງອັນເຂົ້າປຸ້ນເນາະພີ່ນ້ອງ ເວລາກະໄດ້ຈ່າຍແລ້ວເນາະ ແລ້ວກະຍັງເຫຼືອແຕ່ປາກັບໝູອີກໂລໜຶ່ງ. ເອົາ ໂອເຄ ພໍດີເປັນ 570,000 ເນາະ. ໂອເຄ ແລ້ວວ່າເຮືອນພໍ່ອາເດດ ເຈົ້າຮູ້ບໍ່? ພີ່ນ້ອງເອີຍ ຜູ້ບ້ານນອກນັ້ນ ເພິ່ນກໍວ່າມື້ອື່ນຢາກໄປອັນນ່າ ໄປສະແດງຄວາມຍິນດີ ໄປຊ່ອຍນຳເນາະ. ໄປເດີຊະເດີ ໄປກິນເພິ່ນໄດ້ແມ່. ພາໄປເຮືອນພໍ່ອາເດດ ລາວຮູ້ ແລ້ວລາວຖາມເຂົາບອກບາດນີ້. ຖາມເຂົານະຫັ້ນ ແລ້ວເຂົາຊິຊີ້ບອກ. ໄປອັນນ່າ ສະແດງຄວາມຍິນດີ ໄປກິນເຂົ້າປຸ້ນນຳກັນເດີ. ປຸ້ນນຳກັນ. ໂອເຄ ນີ້ 570,000 ໂດຍ ນັບເບິ່ງ. ທອນບໍ່? ບໍ່ມີທອນດອກ ເບິ່ງ ນັບດູ ຄ່າປາພີ່ນ້ອງ. ອັນນີ້ກໍເປັນເງິນທາງແມ່ຕູ້ນົງພີ່ນ້ອງເອີຍຊື້ ແລະສ່ວນເປັນໝູເນາະ ກະແມ່ຕູ້ USA ຊ່ອຍເນາະ ຊ່ອຍເພິ່ນໄປ. ເອົ້າ ໂອເຄເດີ ບັດນີ້ເດີ. ໂດຍ. ກໍພໍດີອັນ ແລ້ວເພິ່ນຊິເຮັດແນວໃດເອົາມື ທາງວາລະກະຊິໄດ້ໃຫ້ຊຸມເຈົ້າ ອັນນ່າ ຖ້າລົດອີແຕນເດີ. ໂດຍ. ເພາະວ່າວາລະແລກໆກໍວ່າໃຫ້ຊຸມເຈົ້າເອົາລົດອີແຕນຫັ້ນແຫຼະມາ ກໍເລີຍເອົາລົດຈັກມາ ມັນຊິເອົາເມືອໄດ້ບໍ່ລະ ມັນຫຼາຍ. ນີ້ລະ ຈັ່ງວ່າຈັ່ງໃຫ້ຊຸມເຈົ້າອອກມາ ມາເອົາເນາະ ກໍຍ້ອນວ່າເຄື່ອງຂອງມັນຫຼາຍນີ້ແຫຼະ. ກໍເລີຍຫາລົດອີແຕນໃນບ້ານເດີ. ໂດຍ. ເອົ້າ ບາດນີ້ກະບໍ່ມີຫຍັງແລ້ວບາດນີ້ ດີໃຈຢູ່ບໍ່? ດີໃຈ. ເພິ່ນຊ່ອຍເຈົ້າຫຼາຍອີ່ຫຼີໃດເດີ. ໂດຍ. ອັນນີ້ກະເປັນເງິນ ໂອ້ຍ ມະຫາສານເລີຍແຫຼະ ສ່ຳນີ້ກໍໄດ້ເນາະ. ໂດຍ. ແມ່ຕູ້ນົງເດີ. ໂດຍ. ຄຳບຸນເຮືອງເນາະ. ໂດຍ. ພໍ່ຕູ້ບຸນຈັນ ຄຳບຸນເຮືອງ ແລ້ວກະແມ່ຕູ້ USA ເດີ. ໂດຍ. ທັງແມ່ໆທັງສອງທ່ານເດີ. ໂດຍ. ເອົ້າ ບາດນີ້ຊິມີຫຍັງຕອບບຸນແທນຄຸນເພິ່ນບັດນີ້ ເພິ່ນກໍເບິ່ງເຈົ້າຢູ່ເດ້ນີ້. ມີແຕ່ວ່າເນາະ ມີ ອວຍພອນແມ່ຕູ້. ມີຄວາມສຸກ ຂອບໃຈເດີແມ່ຕູ້ ຈະເລີນໄປແລ້ວ ຢູ່ດີມີແຮງ ຄວາມເຈັບຢ່າໄດ້ໄດ້ ຄວາມໄຂ້ຢ່າໃຫ້ມີ ຫາເງິນຫາຄຳໃຫ້ລ່ຳໃຫ້ລວຍ ໃຫ້ຂຶ້ນໃຫ້ເກີນ ມີຄວາມສຸກ ມີຄວາມຈະເລີນເດີແມ່ຕູ້ ສາທຸ ຊ່ອຍລູກຊ່ອຍເຕົ້າ ສາທຸ ອາຍຸໝັ້ນຂວັນຍືນ ໝັ້ນຂວັນຍືນແມ່ຕູ້ ໂດຍ ຄວາມເຈັບຢ່າໄດ້ເນາະ ຄວາມໄຂ້ຢ່າມີ ພີ່ນ້ອງເອີຍ ຂໍໃຫ້ເພິ່ນລ່ຳໆລວຍໆເນາະ ໂດຍ ຂໍໃຫ້ເພິ່ນໃຫ້ຢູ່ດີມີແຮງ ອາຍຸໝັ້ນຍືນນີ້ແຫຼະ ພີ່ນ້ອງເອີຍເນາະ ເຈັບໃຫ້ໄຂ້ ແມ່ນຄວາມແຫຼະເນາະ ຄຳນີ້ຖືວ່າສຸດຂີດແຫຼະ ຄັນໃຫ້ຢູ່ດີມີແຮງ ແມ່ນໆໆເນາະ ເຖິງມີເງິນມາກມາຍກ່າຍກອງກໍບໍ່ມີຄວາມໝາຍ ແມ່ນ ກໍຄືທາງຜູ້ໃຫຍ່ເພິ່ນກໍບໍ່ໄດ້ຕ້ອງການອີ່ຫຍັງດອກ ຈາກຊຸມເຈົ້າ ຂໍແຕ່ຊ່ອຍໄປແລ້ວ ຮູ້ຈັກພັດທະນາເຈົ້າຂອງ ໂດຍ ແລ້ວກໍຮູ້ຈັກເຮັດອັນໂຕໃຫ້ມີປະໂຫຍດ ເວົ້າງ່າຍໆ ກໍຄືພັດທະນາເຈົ້າຂອງໃຫ້ມີຢູ່ມີກິນຕໍ່ໄປ ໃນເມື່ອເພິ່ນເບີກທາງໃຫ້ສ່ຳນີ້ ໂດຍ ຊ່ອຍບ່ອນຢູ່ອາໄສ ໂດຍ ແມ່ນບໍ່ລະ? ແມ່ນແລ້ວ ເນາະ ເອົ້າ ຂໍແຕ່ວ່າ ອັນນ່າ ຕັ້ງໃຈໄດ້ສ່ຳນີ້ແລ້ວ ຮູ້ຈັກ ອັນນ່າ ຕໍ່ຍອດເຈົ້າຂອງ ກໍຄືວ່າເຈົ້າກໍມີຢູ່ມີກິນຕໍ່ໄປຫັ້ນແຫຼະເນາະ ໂດຍ ເດີ ໂດຍ ອ້າວ ພີ່ນ້ອງເອີຍ ວາລາກໍດີມົກດີໃຈນຳ ຂໍຫຍັງ ເຮົາວ່າຄອບຄົວເຮົາຂໍມີຕູບນ້ອຍອັນໜຶ່ງ ສົມມຸດວ່າເຮົາເປັນຄົນນີ້ ແລ້ວກໍຂໍມີນ້ຳມີໄຟ ແລ້ວກໍເຖິງເຮົາຊິທຸກສ່ຳໃດກໍເຮົາຂໍພຽງຜົວເມຍຮັກກັນ ແລ້ວກໍທຳມາຄ້າຂາຍຫາກິນນີ້ ມັນກໍຄ່ອຍມີກິນໄປ ອັນນີ້ ຄັນແນວໄດ້ສ່ຳນີ້ລະບຸນຫົວແລ້ວ ນັ້ນແຫຼະ ນັ້ນ ຄືເວົ້າງ່າຍໆ ຄືຄົນຫາຍາກໃນໂລກນີ້ ຊິມີຄົນໃຈດີຄື ອັນນ່າ ແມ່ຕູ້ທັງສອງທ່ານນີ້ບໍ່ມີອີກແລ້ວ ແມ່ນ ຊ່ອຍເຮົາເນາະ ຊ່ອຍແບບວ່າຊ່ອຍເງິນຊ່ອຍຄຳ ຊ່ອຍໃຫ້ເຮົາມີບ່ອນຢູ່ບ່ອນອາໄສ ບ່ອນນອນ ເນາະ ໃຫ້ກາງຄືນນີ້ກໍເອົາເລີຍນະ ໂອ້ໂກຍເນາະ ເຈົ້າເຫັນບໍ່ກະຕອບຂ້ອຍຜ່ານມາ ຄິດເອົາສ່ຳນັ້ນແຫຼະເນາະ ໂດຍ ແມ່ນ ເອົາ ໂອເຄ ບາດນີ້ພີ່ນ້ອງເອີຍ ທາງວາລາກະຊິໃຫ້ເພິ່ນ ມາຮັບເອົາເຄື່ອງຂອງເນາະ ຫັ້ນເດ້ ພີ່ນ້ອງເອີຍ. ບໍ່ແມ່ນລົດຈັກນະ ລົດຈັກ. ໂອ້ ຊິເອົາເມືອໄດ້ບໍ່ລະບັດນີ້? ເອົາລົດໄຖ. ເອົາຊັ້ນນະ ບໍ່ລະກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ເພິ່ນກໍມາກັນຄົບເລີຍເນາະ. ໃຫ້ເພິ່ນໄປເອົາກະສອບກ່ອນພີ່ນ້ອງເອີຍ. ເອົາ ໂອເຄ ພົບພໍ້ກັນໃໝ່ເນາະພີ່ນ້ອງເອີຍ. ບາດນີ້ມັນຄ່ຳມືດແລ້ວ ລະຈະໃຫ້ເພິ່ນເມືອເນາະ. ເອົາລະ ກໍຊິໄດ້ເຂົ້າໄປຕິດຕາມມື້ອື່ນພີ່ນ້ອງເອີຍ ໄປພົບພໍ້ກັນໃໝ່ເນາະ ມື້ອື່ນຕອນເຊົ້າເນາະ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.